ຕົ້ມປີກ້ວຍກິນເລີຍ ປີກ້ວຍປ່າ ຢືນວິດຫົວເລີຍ. ອັນນີ້ຄືຄັນໄດຂຶ້ນ ຂຸດເອົາຈັ່ງຊີ້ນະ. ຊາວໄປຕາມກົກໄມ້ກົກເຕາະ. ອັນນີ້ຄືວິຖີຊີວິດຊາວລາວໃນຊົນນະບົດ ໂດຍສະເພາະຄືແມ່ນພີ່ນ້ອງເຜົ່າບຣູເຮົາ. ຄັນຖ້າວ່າເຂົາມີມາເຮັດໄຮ່ໝູນວຽນແຖວນີ້ ກໍມີບ່ອນທຳການຜະລິດໄດ໋. ເອີຍ ເດ້ ເສັ້ນທາງ ຄົນໄດ້ເຫັນນີ້ລະ ບໍ່ມີທາງຫຼີກ ບໍ່ມີທາງເວັ້ນ ເປັນໂສກເປັນເຫວແບບນີ້ນະ ເສັ້ນທາງ. ເອົາ ມື້ນີ້ເດີນທາງອອກຈາກເຂດຊົນນະບົດ ເຂດຫ່າງໄກສອກຫຼີກຂອງເມືອງບົວລະພາ ຊິຣີວິວເສັ້ນທາງໄປໃຫ້ພໍ່ແມ່ພີ່ນ້ອງເຮົາເບິ່ງນຳ. ກ່ອນຊິໄດ້ຄລິບວິດີໂອແຕ່ລະຄລິບ ແຕ່ລະໝູ່ບ້ານນະພຸ້ນນີ້ ກ່ອນຈະຮອດຈະເຖິງ ສຸດຢູ່ຈອມພູຕົວນີ້ ສູງກວ່າໝູ່ແຫຼະ. ບາດນີ້ກໍຊິໄດ້ລົງໄປເລື້ອຍໆເດ້ບາດນີ້. ນະ ເປັນປ່າດົງດິບແຖວນີ້ທຸກຄົນນະ. ຄົນໄມ່ຄ່ອຍທ່ອງທ່ຽວຫຼາຍແຖວນີ້ ການໄປການມາກໍຈະປ່ຽວແດ່. ຖືຢາງໃນມານຳ ຖ້າວ່າຜູ້ໃດຢາກມານະ ເດີນທາງໄປທ່ຽວແຖວນີ້ ຕ້ອງມີຄົນພື້ນທີ່ພາໄປ. ຂ້ອຍມາໄດ້ກໍຍ້ອນບ່າວຕຸກວິຖີລາວ ລາວເຄີຍມາສອນຢູ່ເຂດນີ້ ກໍເລີຍລາວເລີງພື້ນທີ່ນະ ຮູ້ຈັກຄົນເຂດນີ້ ກໍເລີຍໄດ້ມານຳລາວຕະຫຼອດ. ຖ້າວ່າຂ້ອຍມາຜູ້ດຽວ ຂ້ອຍກໍມາບໍ່ໄດ້ ບໍ່ກ້າມາຄືກັນນະ. ໂອ້ໂຫ ເມື່ອຍ ຂະຍອກຂະຍ່ອນ ເພື່ອຊີວິດບໍ່ງ່າຍທຸກຄົນເດ້ ມີແຕ່ລົງກັບລົງ. ອັນນີ້ຄືລົງພູລະ ຕອນເຮົາໄປນີ້ກໍເຊີເກໜຶ່ງເກສອງຂຶ້ນໄປ ເສັ້ນທາງແຖວນີ້ ເຮົາແລ່ນໄວບໍ່ໄດ້. ຜິດພາດມາຕູມລົງເຫວເລີຍນີ້. ລົດຈັກນະຂັບຄົນລະຄັນ ໄປງ່າຍ. ຖ້າວ່າຊ້ອນກັນນີ້ກໍໂອ້ຍ ລຽບຮ້ອຍເລີຍ. ລົດນີ້ເພຢູ່ຕາມພູແຖວນີ້ແຫຼະ ໜຶ່ງມານ້ຳໜັກ ສອງມາກຳລັງຈັກມັນມີພຽງພໍນະ. ມາຮອດກະທ່ອມສອງຫຼັງ ມື້ເຮົາເດີນທາງມາຮອດກາງຄືນມື້ກ່ອນ. ໂອລະນໍ. ມີຄົນຢູ່ບ້ານໄໝ? ບໍ່ມີເລີຍ. ເຂົາໄປໄຫນໝົດ? ໄປເຮັດເຂົ້າ. ໂອ້ ໜ້າຈະຢູ່ພຸ້ນເນາະ. ປ້າໂທ້ ເພິ່ນຊິຍ່າງຂຶ້ນໄດ້ເຮີ້ຍ. ຫາກະຍັງນີ້ ຫາກະຍັງນີ້ເອົາລົງມາໝົດແລ້ວ. ອໍ ກະຍັງ ຫຼືວ່າເຂົາເມືອບ້ານກໍບໍ່ຮູ້ ຫຼືວ່າມາສົ່ງເຂົ້າຢູ່ບ້ານບໍ? ຄືຊິລົງມາແລ້ວບໍ່ຈັກ. ໜ້າຈະເມືອ. ເຮົາກໍບໍ່ກ້າສ່ຽງ. ພັກຜ່ອນກ່ອນເນາະ. ມາຮອດບ້ານ ໝູ່ບ້ານລຶກລັບໃນກາງປ່າ. ອັນນີ້ເຂົາເອີ້ນວ່າເຜົ່າຕອງເຫຼີງເດ້ນີ້. ໃກ້ນີ້ມີສອງຫຼັງຄາເທົ່ານີ້. ມີເພື່ອຢູ່ເນາະ. ບໍ່ມີ. ເບິ່ງໝາທາງທາງ ຈໍເດ້. ໂອ້ ໂຫດແທ້. ປ້າໂທ້ ນີ້ເປັນຂອງຫວຽດນາມໝົດເລີຍ ເຂົາໃສ່ນີ້ ຊິເປັນສະແຕນເລດ ພາສາຫວຽດເຂົາເອີ້ນວ່າອີນົກ. ຕົ້ມປີກ້ວຍກິນເລີຍ ປີກ້ວຍປ່າ. ອາຫານແລງ. ອາຫານແລງເຂົາ. ຄົນນີ້ມີຢູ່ແລ້ວ ຫຼືວ່ານອນຄໍກົນຢູ່ນີ້ບໍ່? ກາງມຸ້ງໄວ້ເນາະ. ຕິບເຂົ້າຕິບນ້ຳຍັງຄົບເດ້ເຮີ້ຍ. ແຕ່ມີເຫັນຄົນຢູ່ແລ້ວ. ໂອ້ ກະຍັງນີ້ເອົາລົງມາໝົດແລ້ວ ກະຍັງ. ກະຍັງນີ້ລົງມາໝົດແລ້ວ. ກະຍັງລົງມາແລ້ວ ຄົນບໍ່ເຫັນ. ເອົາໄປຄືເພິ່ນບໍ່ໄດ້ດອກ ເພິ່ນຮ້າຍ. ຮ້ອງໆໆ ບ່ອນ ເອົາ ຢູ່ພຸ້ນຫຼັງຄາໜຶ່ງນະ ຢູ່ພຸ້ນ. ບໍ່ມີໃຜເນາະ. ສຽງໄກ່ຮ້ອງແຊວໆ ໄດ້ຍິນແຕ່ສຽງໄກ່. ໂອ້ ໝູ່ບ້ານກາງປ່າ ເຂົາເຈົ້າມາຕັ້ງຕູບຢູ່ນີ້ເລະ ເອົາໄກ່ມາລ້ຽງຢູ່ນີ້ ມາຮູດເຂົ້າຢູ່ນີ້ນະ ຮູດເຂົ້າແລ້ວກໍ ອົາລົງມາປະໄວ້ນີ້ ກໍລູກຫຼານແກ່ເມືອບ້ານ ຈະມີຜູ້ນອນປະຈຳຢູ່ນີ້ ໃຊ້ຊີວິດແບບຕາມປ່າຕາມດົງ ແບບຄົນປ່າເລີຍທຸກຄົນ. ເອົາຜ້າບັດມາມຸງ. ໃນເມື່ອກ່ອນເຂົາເຈົ້າເອົາໃບຕອງຄໍໄດ້ມາມຸງ ມີສະວິງ ມີ ຫຼືວັດຖຸອຸປະກອນ ນ້ຳເຂົາເຈົ້າກໍໃຊ້ນ້ຳຫ້ວຍນີ້ ລົງອາບນ້ຳຫ້ວຍ ໄດ໋. ມື້ກ່ອນໆເຮົາໄປ ຊຸມເຮົາແວ່ນີ້ ເຂົາເຈົ້າກຳລັງເຮັດກິນຢູ່ ກຳລັງແກງເຫັດ. ໂອ້ ອາຫານຈາກປ່າຈາກດົງ ມີອຶດແຖວນີ້. ອາໂທ້ ເບິ່ງ ຜູ້ໄຮ່ເຂົາເຈົ້າ ໂອ້ ມີສຽງຕອບຮັບ. ບໍ່ ຄັນເຂົາຢູ່ ໜ້າເຂົາໃຫຍ່ ໜ້າຈະເຂົາຢູ່ຈອມພູພຸ້ນໄດ໋ເຮີ້ຍ. ຮະ ໄປເບິ່ງບໍ່? ມີໝົດເຄື່ອງຂອງ ກະບູກະແບ້ງ ຄົບໝົດ ແພັກເພິບ. ໄປ ເຮົາຊິເດີນທາງ. ອັນນີ້ຄືປຽກຢູ່ບໍ່ ຫຼືວ່າຈັ່ງໃດ? ມັນກໍຈະຂຶ້ນແລ້ວບໍ່? ຫື? ຫຼືວ່າຍັງວະ? ເບິ່ງກ່ອນເນາະ. ໂອ້ ຄັກ ສາຍນ້ຳລຳທານ ນີ້ ນີ້ບ່ອນນ້ຳກິນເຂົາ ນີ້ຄືບ່ອນ ບ່ອນອາບນ້ຳ ກັນນ້ຳເນາະ. ໂອ້ ຕາມສັງເກດຮອຍຕີນຄືຊິເມືອແລ້ວນີ້ ຫາກເອົາເຂົ້າເມືອບໍ່ຈັກ. ຮະ ມັນປຽກຢູ່ເດ້. ໂອ້ ວິທີການເຂົາເຮັດໃຫ້ນ້ຳໄຫຼ ເອົາກະຕຸກມາໂຕ່ງເອົາ ແບບໂຕ່ງເອົາສະບາຍໆ. ນີ້ແຫຼະ ອັນຢູ່ອັນກິນເຂົາແຕ່ລະມື້ນະ ເຂົາເອົາໂຍະໂກ້ຍ ເອົາປີໂກ້ຍແຫຼະມາກິນ. ສຽງເປັດສຽງໄກ່ຮ້ອງແຊວໆຢູ່ ບ້ານປ່າ. ອັນນີ້ເຂົາເອີ້ນວ່າ ແບບດຽວກັບເຜົ່າຕອງເຫຼີງ ອາໄສໃຊ້ຊີວິດຕາມທຳມະຊາດ. ໜ້າຈະເປັນກິນຍອດຫວາຍ ຍອດໄມ້ຕາວ. ປາໂທ້ ຕົ້ນໄມ້ລຳນີ້ລົ້ມໄປຕາມການເວລາຂອງມັນເລີຍນີ້. ໃຫຍ່ອີ່ຫຼີນີ້. ຕົ້ນໄຮນີ້ເນາະ. ມີແມ່ນເດ້. ບໍ່ແມ່ນຕົ້ນໄຮ ເປັນໄມ້ເນື້ອອ່ອນ. ໄມ້ເນື້ອອ່ອນເນາະ. ຄັນໄມ້ເນື້ອແຂງມັນມີລົ້ມງ່າຍ. ໄມ້ເນື້ອແຂງນີ້ຄັກເລີຍ. ຜູ້ ຄັນໄດເຮີ້ຍ. ປາໂທ້ ຄັນໄດຫຶ່ນເຂົານະ ເບິ່ງດູ. ຢືນວິດໂຫເລີຍ. ເກືອບມັນຍັງຢູ່. ຮະ? ເກືອບມັນຍັງຢູ່. ຍັງເຫັນ ເດ້ ຖົງເຂົານີ້ນະ ເຫັນຖົງເຂົາຢູ່. ໃສ ເປີດມານີ້ ນີ້ ໝວກເຂົາປານນັ້ນ ໝວກກັນລະຢູ່ແຕ່ລົດພຸ້ນ. ເຂົາຫາກໍຂຸດໃໝ່ໆ ເປັນຫຍັງ? ຮະ ຂຸດໃໝ່ໆ ບໍ່? ເກີບ. ໂອ້ ແຖວລຸ່ມນີ້ເຂົາຫູດມາແລ້ວນີ້. ເອີ ທາງລຸ່ມຫູດແລ້ວ. ອ້າວ ແມ່ນແຕ່ທາງເທິງ. ປາໂທ້ ອ່ອງລົງມາເນາະເຮີ້ຍ. ໄປ ເຂົາຈະເຮັດຄັນໄດຂຶ້ນຮຽບຮ້ອຍນີ້. ອັນນີ້ຄືຄັນໄດຂຶ້ນ ຂຸດເອົາຈັ່ງຊີ້ນະ ເວລາຝົນຕົກມາກໍມີເມີນໄປເລີຍ. ຄັນໄດກ່ອນ. ໂທ້ ມັນຈະຄັນເພື່ອຈະຂຶ້ນຮອດນີ້ ນີ້ ໂທ້ ອຶບ ໂອ້ ຮຶດ ໄພເດ້. ຮະ? ຜະຈົນໄພ. ຜະຈົນໄພບໍ່? ພຸ້ນ ເປົາເຂົ້າເປົາໜຶ່ງ. ເອີ ຢູ່ນີ້ ສະແດງວ່າເຂົາເຈົ້າຢູ່ເທິງ. ເຂົາເຈົ້າຫູດຢູ່ເທິງ. ເອີ ປັບໝາກສິບ ຂາລົງເລີຍເດີ. ໄປເບິ່ງ ຂາລົງ ລົງເລີຍ. ໄປເບິ່ງວ່າເພື່ອເຂົາຊິ ບໍ່ ຂາລົງ ລົງງ່າຍ. ງ່າຍບໍ່? ເອີ ບໍ່ງ່າຍເດ້. ຮະ? ບໍ່ງ່າຍ ຂາລົງ. ລົງມີຖືກຈັງຫວະ ໂອ້ໂຫ ຄິດກົ້ນລົງເລີຍ. ບໍ່ໄດ້ ລົງແບບໄຫຼເລີຍ. ດຽວພວກເຂົາຈະປົດເກີບນະ. ປົດກະຢ່າມັນລະ ເຮົາໄປຕີນເປົ່າມີເປັນເຮົາ. ຜູ້ ສູງເຕີບບໍ່ໄດ້ ເຮົາຂຶ້ນມາໄດ້. ປາດໂທ້ ໂອ້ ເສັ້ນທາງຢູ່ພຸ້ນເດີ ເສັ້ນທາງ. ທາງແບບໃດ? ຜູ້ເຮີ້ຍ ໄຫ້ຜູ້ໜຶ່ງຢູ່ພຸ້ນ. ເອີ ເຈົ້າໜຶ່ງ ເຈົ້າໜຶ່ງຢູ່ພຸ້ນໄດ໋. ຫາໂອ້ຍ ຄ້ານກຳເກາະກຳກອຍຂຶ້ນ ເຂົານີ້ຄືຊິແລ່ນລິດໆ ແຕ່ເຮົານີ້ ໂອ້ໂຫຍ ຢ່າ ຫງາຍຫຼັງ ອັນຫງາຍຫຼັງຮຽບຮ້ອຍເລີຍ. ໂອ້ຍ ເລີ່ມຂັດແຂ້ງແລ້ວເອີຍ. ອໍ ໂຕ ເຂົາເພິ່ນມາເຮັດໄຮ່ຢູ່ພູສູງກະດອກກະດໍນີ້. ເບິ່ງເອົາ ເຂົ້ານີ້ 80 ປາຍກະສອບ ປີກາຍນີ້ ຢູ່ໄຮ່ອັນນີ້ລະ. ຮະ? ເອົາໂກ້ຍ ເຈັບຂາເດີເອີຍ. ໂອ້ຍ ເອົາ ເພື່ອຈະໃຫ້ທຸກຄົນໄດ້ເບິ່ງນຳກັນ. ເຂົ້ານະ ອ່ອງເຂົ້າພ້ອມໄດ໋ ໄມ່ໄດ້ໄປແຕ່ກະໂຕ. ຊາວໄປຕາມກົກໄມ້ກົກຕອກ. ຮະ ຍັງບໍ່? ໄຄແຕ່ເຂົາເຮັດຂັ້ນໄດຂຶ້ນໄປເຮີເນາະ ສະບາຍຂຶ້ນສະບາຍລົງ. ເຂົາຈະຕ້ອງໄດ້ອອງເສື້ອບ້າເດ້ ອອງເອົາເຂົາແຖວນີ້. ຮາໂອ້ຍ ເມື່ອຍລະ. ຮະ ນີ້ຊິເຫຼືອຄົນນະເຮີ້ຍ ນີ້ມີເຫັນຄົນຢູ່. ປູ້ ຂ້ອຍຢ້ານເຂົາຫູດຢູ່ພຸ້ນ ຝາກເບິ່ງນະ. ນີ້ເດ້ ເສມເຂົາ ເສມເຂົາຂຸດນີ້ ມາຮອດນີ້ໂຈະ ມື້ໜ້າລະເຂົາຂຸດຕໍ່ນີ້ ເຮັດຫົວຂັ້ນໄດຂຶ້ນໄປ. ຢູ່ພຸ້ນບໍ່? ປູ້ຍ ເຂົາແຂງແຮງເນາະ ແຂງແຮງບໍ່ມີເລີຍນີ້. ໂອ້ຍ ຮອດຍາມເຮັດບົດເຮັດຂາວມານີ້ ຊ່ຳຊິກິນເນາະນີ້. ໂອ້ຍ ຮະ ນີ້ຊິເລີກເຂົານະເຮີ້ຍ ຮ້ອຍຂາແລ້ວໄດ໋ເຮົາໄດ໋. ຮາໂອ້ຍ ເຊົາເມື່ອຍກ່ອນ. ປາໂຕ ຜູ້ ບ່ອນເຂົາປູກຕູບຢູ່ພຸ້ນແຫຼະ ບ່ອນເຮົາຈອດລົດ. ຢູ່ເບື້ອງນັ້ນນີ້ເຈົ້າໜຶ່ງ. ໂອ້ຍ ຄືວ່າມາທາງຫາຍໄກກັນແລ້ວກໍເນາະອັນນີ້. ເຮີ້ຍ ໂອ້ ໂຕນັ້ນກໍເປັນເສັ້ນທາງເລາະໄປຕາມໄຮ່ເຂົາເລີຍ. ເອົາ ກິນລົມຊົມວິວມື້ນີ້ ພາທຸກຄົນທ່ຽວ ທ່ອງທ່ຽວຕາມໄຮ່ຕາມສວນ ແຕ່ລົມພັດຄັກຂະໜາດເລີຍຢູ່ນີ້. ຍາມເຫັດອອກນີ້ຊ່ຳຊິກິນ ຜູ້ໃດເຂົ້າເຂົາ ໜ້າຈະເຂົາເອີ້ນເຂົ້າມະເລນນັ້ນ ໜ້າຈະເປັນໂດຍມະເລນ. ຕຶ ມັນຫຼົ່ນຫຼາຍອີ່ຫຼີນີ້ ເຫັນບໍ່ ມັນຫຼົ່ນ. ແຕ່ແມ່ນເຜົາໂຕນີ້ໄດ້ເກັບໝົດເດ້ນີ້ ຜິດຜີຊຸເພິ່ນ. ເອົາເຜົາຕີນີ້ເຂົາເຈົ້າກໍຄອຍປະໄປນຳ. ໂອ້ຍ ອັນນີ້ແຫຼະ ເພື່ອເຂົາຊິໄດ້ກິນເຂົ້າ. ເອົາ ຜູ້ເລີກເກັ່ງ ຜູ້ເລີກເກັ່ງເຮັດນານະ ມາພາເຂົາເຮັດເດີ. ນີ້ເຮັດແຖວນີ້ແຫຼະ ຜູ້ເລີກເຮັດນາເກັ່ງ ເຂົາຊິໄດ້ກິນເຂົ້າໄດ໋. ບໍ່ໄດ້ມີເນື້ອທີ່ເຮັດນາທຸກຄົນ. ຜູ້ບາງຄົນກໍຄອມເມັນມາວ່າ ເນື້ອທີ່ມີອຶດວ່າຊັ້ນ ບ່ອນຊາວໄຮ່ຊັ້ນ ຄືມີຊາວໄຮ່ຊາວນາ ຄືມີຊາວນາເອົາວ່າ. ເອົາ ເບິ່ງເອົາ ຊາວແນວເລີນີ້ ເນື້ອທີ່ມີແຕ່ພູ ມີແຕ່ປ່າດົງ ມີແຕ່ໂນນ ຈອມພູຈຸກູຈຸໂກນີ້ ຊິໄປຊາວແນວເລີນາເອີຍ. ມີແຕ່ເຮັດໄຮ່ນີ້ແຫຼະ ມີເຮັດກໍມີໄດ້ກິນ. ປາໂຕ ຍັງບໍ່ທັນຮອດ ແຖວນີ້ເຂົ້າລົມແຖວນີ້. ອາກຸຍ ວ້າຍ ຈະຢາກຕາຍແລ້ວເຮົານີ້. ເຮີ້ຍ ເພິ່ນເລີຍຢາກມາເອົາເມເຜົາບຣູນີ້ມາໂລດແບບນີ້. ອາໂຫ ເຮົາຄິດວ່າຊຸມເຈົ້າເມືອແລ້ວ. ບໍ່ເມືອແລ້ວ ນອນບໍ່ໄດ້ ລູກຫຼານເມືອນະ. ອັນນີ້ແມ່ນໄຮ່ເຈົ້ານັ້ນບໍ່? ເອີ ແມ່ນ. ເມືອແລ້ວບໍ່ນີ້? ລົງແລ້ວບໍ່? ຍັງຫັ້ນນະ ຍັງຫຸດເຂົ້າຢູ່ ຢູ່ເທິງພຸ້ນບໍ່? ເອີ ຫັ້ນນະ ຫັ້ນນະ. ໂອ້ ພຸ້ນໆ ນະ ກະສອບເຂົ້າເຂົາ. ບ້ານຊວນ ຈູເດີ ຈູເດີ. ບໍ່ມີຫຍັງແລ້ວເນາະ. ສອງຜົວເມຍນະກັນເນາະ. ລູກເນາະ ເມືອມາແລ້ວ ຮູ້ແຕ່ໄກມາຫາໃກ້. ຫຼົ່ນຫຼາຍເນາະ. ເບິດຫຼາຍເຕີບມັນຫຼົ່ນ. ລົມພັດເນາະ. ລົມຕີ ມັນຕີດຽວ ມັນກະທົບດຽວແລ້ວມັນຫຼົ່ນແລ້ວນະ. ໜຶ່ງມາລົມ ສອງມາເຮົາຮູດບໍ່ທັນເນາະ. ບໍ່ແມ່ນ. ຮະ? ບໍ່ແມ່ນບໍ່ທັນນະ ມັນຍັງ ເຂົ້າຍັງດິບຢູ່. ມັນຫຼົ່ນກ່ອນເນາະ. ມັນຫຼົ່ນກ່ອນ. ໂອ້ ເປັນແນວພັນທີ່ຫຼົ່ນງ່າຍເນາະ. ລົມມັນແຮງເນາະ. ລົມມັນແຮງ. ໄດ້ຢູ່ຫ້າກະສອບ. ອັນນີ້ຈະອອງ ອອງໃຊ່ນີ້? ບໍ່ ແບກເອົາໄດ້. ອໍ ນຳອັນນີ້ເນາະ. ບໍ່ ເຮັດຫຼາຍມື້ມັນກໍໄດ້ຄືກັນ. ແນວນັ້ນ. ນີ້ຫາກໍມາ. ອັນນີ້ນະ ອັນນີ້ນະແບກລົງນີ້. ແບກລົງ. ຢ້ານແຕ່ກິ້ງລົງພູນະກ່ອນ. ເຮົາຊິກິ້ງລົງເລີຍ ແລ້ວເຮົາລຸຍໆເລີຍ. ບໍ່ເຄີຍລະແມ່ນແທ້. ພໍດີພະລາດລົມນະ ລົມນີ້ເຈັບເລີຍ ທັງຄົນທັງເຂົ້າລົງຮອດຫ້ວຍເລີຍຊັ້ນນະ. ຢ່າແລ້ວບໍ່ນີ້? ພັກຜ່ອນ. ພັກຜ່ອນເນາະ. ລໍຖ້າແຕ່ລົງເນາະມື້ນີ້ເນາະ. ຜູ້ແບະຫຼືເມຍແບະນີ້? ບໍ່ ບໍ່ໃຫ້ແບກມັນນະ. ເມຍແບກເນາະ. ເອີຍ ອັນນີ້ໄດ້ຜົວນີ້ຄັກເອີຍເນາະ. ແພງເມຍເນາະ. ມີແຕ່ໃຫ້ເມຍນີ້ຮູດເຂົ້າຊ່ອຍ. ເຈົ້າກໍໄດ້ແບະຢູ່ບໍ່? ແບະແຕ່ຕະຢັບກ່ອນ. ອໍ ບໍ່ໄດ້ແບະເນາະ ມີແຕ່ພໍ່ແບະ. ບໍ່ສະບາຍແນ່. ອັນນີ້ຄັກຖົງເຈົ້ານີ້ ອອງນຳອອງພຸ້ນເລີຍ. ນີ້ເອົານ້ຳຂຶ້ນມາກິນເນາະ ໝົດມື້ແລ້ວນີ້ເນາະ. ເບິດແລ້ວລົງໄປເອົາ. ບໍ່ ສີ່ກະປ໋ອງນັ້ນພໍແລ້ວ. ພໍດີເນາະ. ພໍດີຄັກເລີຍ. ຜູ້ລະສອງ ຜູ້ລະສອງຕຸກ. ຜູ້ ຍັງເບິດເນາະແຖວນັ້ນເນາະ. ຍັງ. ໄຮ່ເຈົ້າເບິດຜືນນີ້. ໂອ້ ເຮົາເບິ່ງນີ້ປະມານ 100 ປາຍສອບ. ມັນຫຼົ່ນຫຼາຍເນາະ. ເຂົ້າມັນບໍ່ມາ. ປົກກະຕິນີ້ເຂົ້າໄຮ່ ມີລົມມາເລີຍ ຜູ້ລົມຕອງມາແຕ່ພູ ຜູ້ ລົມຊັດມາໂຕນມາແຕ່ພູ. ອັນນັ້ນທາງບໍ່ ຫຼືດິນເຈີນນັ້ນນະ? ດິນເຈີນ. ອໍ ແຕ່ລະປີທີ່ປີຈຸທາງແຄ່ນີ້ກໍມີເນາະ. ມີ. ຜູ້ໄຮ່ນັ້ນຜືນໜຶ່ງນະ. ປີໄຮ່ຫຼາຍໆນັ້ນເພິ່ນນະ. ປີໄຮ່ຫຼາຍໆ ເຈົ້າມາເຮັດແນວນັ້ນ. ອໍ ໄຮ່ຫຼາຍໆ ແລ້ວກໍນີ້ລະເຕັມຢູ່ນີ້ລະ 10 ປາຍຄອບຄົວ. ຫຼາຍຄົນເນາະ. ຫຼາຍຟ້າຫຼາຍປີ ຕົ້ນໄມ້ກໍປົ່ງຂຶ້ນມາ ແລ້ວກໍປີ 2-3 ປີຕໍ່ໜ້າມາກັບມາຖາງບ່ອນເກົ່າ. ຄັນບໍ່ເຮັດ ກໍບໍ່ມີບ່ອນເຮັດເນາະ. ບໍ່ມີບ່ອນເຮັດ. ນາກໍບໍ່ມີແມ່ນບໍ່? ບໍ່ມີ. ກໍຊິເຮັດໄຮ່ເນາະ. ຊິໄປຊາວແນວເລີນາແຖວນີ້. ເຮັດນາຄັນໃດ? ຈັ່ນຈົນປັນຍາ. ຄັນວ່ານາຄັນໃດກໍຕ້ອງມີນ້ຳໄຫຼລົງມາແຕ່ເທິງພຸ້ນໃດ. ນັ້ນແຫຼະຈັ່ງວ່າ ບຸກເບີກແຕ່ປ່າຕົ້ນນ້ຳ ເຮັດບໍ່ໄດ້ເນາະ. ມີອັນເຮັດບໍ່ໄດ້ເນາະ. ມີແຕ່ເຮົາກໍມີຢູ່ດິນເຮັດນາ ແຕ່ວ່າເຂົ້າບໍ່ເປັນນະ. ໂອ້ ເຂົ້າບໍ່ງາມ. ເຂົ້າບໍ່ງາມ ກໍເລີຍຈຳເປັນຕ້ອງໄດ້ມາເຮັດຢູ່ພີ້. ຫາກໍ ຫາກະເຊົາເມື່ອຍເຮົາ ຫາກະດີເມື່ອຍ. ເກືອບຊິເປັນໂອມຢູ່. ໂຊເລກັນກໍບໍ່ຕົກຂຶ້ນບໍ່ເຮີ້ຍ ຂຶ້ນບໍ່ ຫຼືບໍ່ຂຶ້ນ? ເຂົາເມືອແລ້ວ. ນີ້ເຂົາເມືອນະ ມິດສະໝອຍ. ເບິ່ງເຫັນຮອຍຕີນໃໝ່ໆນີ້ແມ່ນແລ້ວ ລົດໄຖກໍບໍ່ຢູ່ແລ້ວ ເຂົາເອົາເຂົ້າເມືອແລ້ວນີ້. ລູກຫຼານ ລູກຫຼານຫາກະເມືອເນາະ. ທີ່ແທ້ແລ້ວລູກຫຼານເນາະ. ຊົ່ວເຮົາມາບໍ່ທັນ ລູກຫຼານເພິ່ນມາ ຊັ້ນເຕັມອຸກອຸຍຢູ່ນີ້ແຫຼະນີ້. ເຕັມເລີຍເນາະ. ສາມສີ່ຄົນເພິ່ນມາ. ໂອ້ ຄັກເອີຍ ຫຼາຍໆຄົນນຳ ໄອ້ນ້ອງມາຊ່ວຍກັນ. ກິນງ່າຍເພິ່ນເລີມື້ນີ້ ໄດ້ເພິ່ນເລີກິນງ່າຍມື້ນີ້. ກັບປາ ປານະ ປາກັງ. ປາກັງ. ໂອ້ ໃສ່ເບັດບໍ່ ຫຼືວ່າ ບໍ່ ເຮັດຈັນ ໄປການເອົາຈະ ໄປການຄືນ ຟັນເອົາເລີຍເນາະ. ປົກ ປົກເລີຍ ເອົາພ້າຟັນເອົາໄດ້ ເພິ່ນວ່າປາກັງ. ເຮັດແຕ່ ຫ້ວຍນີ້ ເນາະ. ຫ້ວຍນີ້ນະ ຫ້ວຍນ້ອຍ. ອາຫານການກິນພໍກິນເນາະ. ສະດວກສະບາຍຫຍັງຫວາ. ພໍໄດ້ຢູ່ ພໍໄດ້ກິນ. ຕອນຍາມເຊົ້າໄດ້ຍິນສຽງນົກຮ້ອງຢູ່ບໍ່? ໂອ້ ແຊວໆເລີຍເນາະ. ແຊວໆ. ມ່ວນເດ້ເນາະ. ຄັກເລີຍ ໃສ່ ທຳມະດາເນາະ. ເປັນໃດ ເຂດຕະໂອດຮ້ອງບໍ່ກາງຄືນ? ໂອ້ ທຳ ໂອ້ ຮ້ອງເອີຍ. ພາສາເຮົາເອີ້ນໂກເຣ. ໂກເຣ ໂກເຣ. ຫຼາຍຢູ່ບໍ່? ມັນຍັງບໍ່ຫຼາຍເນາະ ຍາມນີ້ເນາະ. ໄດ້ກິນຢູ່. ເດືອນໜ້າ ເດືອນໜ້ານີ້ຫຼາຍກວ່ານີ້. ຄັກເອີຍ ໄປນອນຢູ່ນີ້ເນາະ. ໂອ້ ເຮົາຈະມານອນນຳເດ້. ມ້າງບໍ່ບາດແລ້ວນີ້? ບໍ່ ປະເລີຍ. ປະເລີຍບໍ່? ເອົາເມືອແຕ່ຜ້າບັດ. ຜ້າບັດເອົາເມືອ ຜ້າບັດກໍປະ. ຜ້າບັດກໍປະເລີຍ. ໂອ້ ກໍໝົດຄົນແລ້ວ. ຕອນນີ້ຫາຮູດເຂົ້າແລ້ວ ເອົາເຂົ້າເມືອໝົດ ໝົດແລ້ວເນາະ. ໝົດແລ້ວ ມັນກໍເປື່ອຍໝົດ. ພໍດີເຮົາມາຂໍນອນເດີ. ເຈົ້າ. ພໍເຈົ້າເມືອເຮົາມາຊິນອນຢູ່ນີ້. ຊິນອນຄົນລະຫຼັງກັບອັນອ້າຍສີຫອມ. ຖືເຂົ້າມາໜຶ້ງຢູ່ນີ້ແຫຼະ. ສະບາຍ ແຕ່ເຮົາໄປຫາຢູ່ ແລ້ວກໍຫາການປ່າຄືເຈົ້າອີກແລ້ວ ເຮົາກໍໄດ້ ການຕາມຫ້ວຍຕາມຮ່ອງ. ຕາບ້ານສະປຽກສະເດົາເລີຍຕິ ຕຶງຕູມເລີຍ ເຍີະເກີນຕູມເນາະ ພວກນີ້ເນາະ. ໂອ້ ເຍີະເກີນ. ຮອດບ້ານວັດເລີຍກໍໄດ້. ອັນນີ້ຫັ້ນໃດ. ໂອ້ ຊອດບ້ານວັດເລີຍຫ້ວຍນີ້ເນາະ. ບໍ່ ບໍ່ຊອດ ແຕ່ວ່າຂ້າມໄປພຸ້ນແລ້ວກໍ ບ່ອນທໍ່ຫັ້ນບໍ່ ບ່ອນທາງຫັ້ນບໍ່? ແມ່ນແຫຼະ. ບ່ອນທາງຂາດຫັ້ນ ກໍລົງອັນຫ້ວຍຕົວນັ້ນກໍຮອດນ້ຳເກາະເລີຍ. ເສຍເກາະ ເສຍເກາະມັນໄຫຼໄປທາງພຸ້ນເນາະ. ໄຫຼພຸ້ນ ໄຫຼໂຄ້ງທາງຫຼັງພູໜ້ອຍນີ້. ໂທ້ ຄັກໆໆໆ. ຮອດຊາວພຸ້ນ ແລ້ວມາເຮັດໃໝ່ອີກ. ໂອ້ ໄຮ່ພື້ນນີ້ເປັນໄຮ່ຖາງໃນຫຼາຍປີເມື່ອກ່ອນ. ໝູນວຽນແຫຼະເນາະ. ໝູນວຽນ. ສ່ວນຫຼາຍເປັນໄມ້ນ້ອຍເນາະ ມາຖາງລອບຕໍ່ໄປເນາະ. ຈົ່ງໄປເລີຍ. ຕົ້ນໄມ້ໃຫຍ່ປະເລີຍ. ເອົາມັນບໍ່ຕາຍປະເລີຍ. ນີ້ເດ້ນີ້ ຕົ້ນໄມ້ໃຫຍ່ນີ້. ປະໄວ້ນີ້. ຈັກປີນີ້ກັບມາເຮັດອີກຫັ້ນບ່ອນເກົ່າ? ມີເຫັນແລ່ນບໍ່? 15 ເຫັນຢູ່ບໍ່ແລ່ນ? ມີແຫຼະ ໂກນແລ່ນແລ້ວນະ. ລະກອດເນາະ. ເອີ ລະກອດ. ມີແລ່ນໃນກົກໄມ້ໃຫຍ່ກາງໄຮ່ນີ້. ໂຕນີ້ມີ. ມີແຫຼະ ໂກນແລ່ນ ມີໂກນແລ່ນ. ລົງແລ້ວ. ລົງລະ. ເອີ ລົງແລ້ວ ຍາມເດືອນ 5 ເດືອນ 6 ມັນຂຶ້ນເຫັນ. ເອີ ຍາມຝົນຕົກ. ຕົກໝົດແລ້ວເນາະ. ຝົນຕົກປີໃໝ່. ຝົນຕົກແລ້ວມັນໄປໝົດເນາະ. ໂອ້ຍ ເທົ່ານັ້ນນີ້ໄປຢາມແກລັບ. ເອີ ຢາມແກລັບຫາໜູ. ໃສ່ກາງເວັນບໍ່ແກລັບນະ? ບໍ່ ກາງຄືນເລີຍ ເພາະປະຫັ້ນເລີຍ. ໂອ້ ແຕ່ເຊົ້າຍັງບໍ່ທັນໄປຢາມບໍ່ນີ້? ເອີ. ໂອ້ ແນ່ນອນແຫຼະ ປັບໝາກສິບແລ້ວມື້ນີ້. ໂອ້ ຄັນໂຊກກໍໄດ້ກິນອາຫານແລງເນາະ. ເອີ ໄກບໍ່? ເອີ ເຄີຍໄດ້ຢູ່. ບໍ່ ໃກ້ໆນີ້ບໍ່? ເຢື້ອງບໍ່? ໂອ້ ຜູ້ເຢື້ອງແຫຼະ. ໂອ້. ໜູຫວາຍ ມັນຖືກກະແຕ. ບໍ່ ກະແຕອັນນັ້ນກະຮອກ. ໂອ້ ກະຮອກກະແຕເນາະ. ວັດຕະກວດຫັ້ນເນາະ. ວັດ ໂອ້ ກະຮອກຫຼາຍຢູ່ບໍ່? ເອີ ຫຼາຍເດ້. ເອີ ພໍໄດ້ກິນເນາະແຖວນີ້ເນາະ. ເອີ ພໍໄດ້ກິນ. ຍາມມື້ເຊົ້າມາແຕ່ຮ້ອງກອກກອກກະແຖວນີ້. ເອີ ແມ່ນ. ແມ່ນເພິ່ນແລ້ວເນາະເນາະ. ໂອ້ ນີ້ມັນບໍ່ໄດ້ມີຄົນມາຢູ່ເນາະ ມີຫຼາຍເລີຍສັດປ່າພຸ້ນ. ເອີ ນີ້ພີ່ນ້ອງ ປ່າດົງພົງໄພແຖວນີ້. ເອີ ຂ້ອຍນອນຢູ່ພີ້ ຂ້ອຍນອນຢູ່ເທິງພີ້ເລີຍ. ເອີ ສະບາຍ. ນອນກໍໄດ້. ຮູດເຂົ້າ ຮູດເຂົ້າຫຼາຍໆ ແລ້ວກໍຈັ່ງຂົນລົງບາດດຽວ. ເຮັດຖຽງຢູ່ເທິງພີ້. ໂອ້ຍ ຢາກອາບນ້ຳອີກເນາະ. ເອີ ຢາກອາບນ້ຳອີກ. ຢາກອາບນ້ຳອີກເນາະ. ຢາກອາບນ້ຳອາບໃນອີກ ມາແຕ່ເຮັດວຽກແລ້ວພັດມື້ພັດຢາກອາບນ້ຳ. ນອນບໍ່ໄດ້ ມັນກໍຄາຍແລ້ວ. ຄັນຄາຍເອີຍ. ເຮັດວຽກ. ໂອ້ ແມ່ເພິ່ນກໍເມື່ອຍ ເຊົາເມື່ອຍ. ເມື່ອຍແຮງເນາະແມ່ເນາະ. ສອງແມ່ ສອງເຖົ້າ ສອງເຖົ້າຕາຍາຍ. ລູກຫຼານບໍ່ມາຊ່ວຍນະ? ເອີ ບໍ່ ລູກ. ລູກບໍ່? ລູກຊາຍ. ເອີ ລູກຊາຍ ລູກໃພ້ແນ່. ລູກຊາຍ ລູກໃພ້. ໂອ້ ໄດ້ລູກໃພ້ ໄດ້ລູກໃພ້ລູກອັນເຂີຍແລ້ວເນາະ. ເຂົາເມືອນອນເຝົ້າເຮືອນເນາະ ຕອນເຊົ້າລາວມາ ຕອນແລງລາວເມືອເອົາເຂົ້າເມືອເລີຍ. ເອີ ສ່ວນຫຼາຍແມ່ນພໍ່ແມ່ລະແມ່ນຢູ່ແຕ່ໄຮ່ແຕ່ສວນເນາະ. ລູກເຕົ້າລະນອນເຝົ້າເຮືອນ. ເອີ. ອັນນີ້ຄືວິຖີຊີວິດຊາວລາວໃນຊົນນະບົດ ໂດຍສະເພາະຄືແມ່ນພີ່ນ້ອງເຜົ່າບຣູເຮົາ. ຄັນຖ້າວ່າເຂົາມີມາເຮັດໄຮ່ໝູນວຽນແຖວນີ້ ກໍມີບ່ອນທຳການຜະລິດໄດ໋. ມີເນື້ອທີ່ນາລາວກໍມີໄດ໋ ແຕ່ວ່າມີໄດ້ເຂົ້າ. ອັນທີສອງມາຄືມັນຍາກນຳນ້ຳນຳໃນທຸກຄົນນະ ມັນໄດ້ລົງທຶນຫຼາຍ ມາເຮັດໄຮ່ຢູ່ນີ້ແຫຼະ ໄຮ່ໝູນວຽນ ປີໜ້າກໍໄປຖາງບ່ອນໃໝ່ 7 ປີ 8 ປີ ກັບມາຖາງອີກເທື່ອໜຶ່ງ. ຢູ່ທີ່ພູນີ້ແຫຼະ ເຂົາເຈົ້າກໍປູກຕູບເລາະໄປຕາມສາຍທາງເລີຍ ຮອດຍາມກ່ຽວເຂົ້າ ຍາມສັກໄຮ່ກໍມານອນພີ້ບໍ່? ເອີ. ອໍ ເຮັດ ສະແດງວ່າຕູບນີ້ປຸກຕັ້ງແຕ່ຕອນເຮົາຖາງໄຮ່ເລີຍ. ເອີ ຕອນນັ້ນແຫຼະ. ອໍ ປຸກກໍຕອນຖາງໄຮ່ເລີຍໄດ໋ ສະເພາະລາວຈັ່ງປະຜ້າບັດເລີຍ ສະແດງວ່າຜ້າບັດຜ້າຢາງເອົາມາມຸງນີ້ ເອົາມາມຸງແຕ່ຕອນຖາງໄຮ່ແລ້ວເນາະ. ເອີ ການຫາຢູ່ຫາກິນກໍຄືລາວເວົ້າແຫຼະ ການເຂດຕະໂອດ ໄປຫາກ້ານປາກັງຕາມຫ້ວຍແຫຼະ ນ້ຳໃນບໍ່ອຶດທຸກຄົນເລີຍ ນອນໃຊ້ຊີວິດຢູ່ໃນປ່າແຫຼະ ຢູ່ສອງຜົວເມຍ ເປັນສອງຄອບຄົວໄດ໋ ຄອບຄົວໜຶ່ງຖາງໄຮ່ຢູ່ປຸຟາທາງ ຟາພູເບື້ອງນັ້ນ ກໍເປັນໂອກາດໜຶ່ງທີ່ບ່າວສີຫອມກັບບ່າວຕຸກວິຖີລາວ ໄດ້ມາຕາມຕິດວິຖີຊີວິດຂອງຊາວລາວໃນຊົນນະບົດເຮົາ ໂດຍສະເພາະພີ່ນ້ອງເຜົ່າຕຣີເຮົາ ເຮົາໄປແຖວພາກໃຕ້ຂອງປະເທດລາວ ໂດຍສະເພາະຄືແຂວງສາລະວັນ ເມືອງສະໂມຍ ເມືອງຕະໂອ້ຍ ເຮົາໄດ້ໄປ ເຂົາເຈົ້ານີ້ຢູ່ເມືອງຕະໂອ້ຍນະ ເມືອງສະໂມຍນະ ເຮັດຖຽງຢູ່ພີ້ເລີຍນະ ແຕ່ເຂົາເຈົ້ານະອອງນ້ຳຂຶ້ນມາອັນນັ້ນ ແລ້ວແຕ່ຄວາມຖະໜັດເພີ່ມມັນ ເຂົາເຈົ້າກໍປຸກຖຽງໄຮ່ຖຽງນາ ຖຽງນາຢູ່ ປຸກຖຽງໄຮ່ຢູ່ຈອມພູຄືກັນ ແຕ່ລະຄົນ ການດຳລົງຊີວິດບໍ່ຄືກັນ ທຸກຄົນແຕກຕ່າງກັນນະ ເຜົ່າໄທ ເຜົ່າລາວລຸ່ມເຮົາກໍເຮັດນາທຸກຄົນເລີຍນະ ເຮັດນາຂາຍເຂົ້າຢູ່ນັ້ນ ອູ່ເຂົ້າປາ ຄົນລະຢ່າງ ແຕ່ວ່າເຮີພີ່ນ້ອງເຮົາເຮັດຄືເຂົາເຈົ້າມັນເປັນໄປບໍ່ໄດ້ ເນື່ອງຈາກວ່າແຖວນີ້ມັນເປັນເນື້ອທີ່ພູ ລ້ວນແລ້ວແຕ່ພູ ມີແລ້ວແຕ່ປ່າໄມ້ນະ. ສະນັ້ນຖ້າວ່າຈະເຮັດນານີ້ກໍ ຖ້າເປັນນາຂັ້ນໃດກໍຕ້ອງມີນ້ຳຈາກຫົວພູໄຫຼລົງໄປເລີຍ ຈຶ່ງເຮັດໄດ້. ຄືແນວນີ້ນີ້ແມ່ນແລ້ວເລີຍແຫຼະ ແບບນີ້ ມີແຕ່ເຮັດໄຮ່ຢ່າງດຽວນະ ຖ້າມີເຮັດກໍບໍ່ໄດ້ກິນ. ເອົາ ອັນນີ້ຄືເລື່ອງເລົ່າໃນການເດີນທາງເອົາມາຝາກພໍ່ແມ່ພີ່ນ້ອງເຮົາ. ແລ້ວເຂົາເຈົ້າຮູດເຂົ້າໄຮ່ແລ້ວນີ້ ເຂົາເຈົ້າກໍໄປຢາມກະແລັບ ແລ້ວກໍແບະເປົາເຂົ້າລົງໄປໄວ້ຢູ່ພຸ້ນແຫຼະທຸກຄົນເອີຍ. ຊຸມເຮົາກໍຊິເດີນທາງເມືອບາດນີ້ ເມືອພັກຢູ່ບ້ານກະເຕາະ ເມືອພັກຢູ່ໜອງນຽວພຸ້ນແຫຼະ. ເອົາ ສຳລັບວິດີໂອນີ້ຂໍໂຈະຢູ່ທີ່ໄຮ່ພໍ່ເຖົ້າແມ່ເຖົ້ານີ້ແຫຼະ ລູກສາວເພິ່ນແຕ່ງງານແລ້ວໄດ໋. ເອົາ ພົບກັນໃໝ່ໃນວິດີໂອຕໍ່ໄປເດີ.